າະ ພີ່ນ້ອງເນາະ ເປີດຄລິບເປີດພາບມາຕອນສວຍໆໜ້ອຍໜຶ່ງ ພີ່ນ້ອງເນາະ. ພໍດີທາງທີມງານ ທາງອາຈານລາວເນາະ ແລະກະທາງທີມງານໄດ້ໂອ້ລົມກັນເນາະ ວ່າຊິພາກັນແກ້ຄອງນ້ຳເດີພີ່ນ້ອງເດີເນາະ ຕາມທີ່ FC ເຮົາຄອມເມັນມາເນາະ. ໂທ້ ເປັນແນວໃດທາງອາຈານເຮົາເນາະ? ສະບາຍດີ ສະບາຍດີທາງຊ່າງເຮົານຳພີ່ນ້ອງເນາະ. ຊິໃຫ້ເພິ່ນແກ້ນີ້ ໂດຍ ໃຫ້ລາວຂຸດຮ່ອງໄປໃຫ້ພຸ້ນ. ໂອ້ ໂອ້ ຄັກແລ້ວອາຈານເອີຍເນາະ. ຊິເອົາປູນແບບເຮັດເປັນໂຕ V ເດ້. ໂດຍ ເຮັດເປັນໂຕ U ໂຕ V ເລີຍເນາະ. ແມ່ນ ກະວ່າປະມານໃດອາຈານ? ໂອ້ ໂດຍ ກໍຍັງແກ້ໄຂໄດ້ຢູ່ເນາະ. ໂດຍ ເຖິງວ່າເຮົາຊິອັນນັ້ນ ມັນກໍໄຫຼລົງຄືເກົ່າເດ້ພີ່ນ້ອງ ເພາະວ່າມຸມນີ້ມັນສູງແຮງອະ. ໂດຍ ສູງກວ່າເຮືອນທາງນີ້ມັນຕ່ຳອັນນີ້ເດ້ພີ່ນ້ອງ. ນີ້ຄືໝ່ອງບ່າວເຜິ້ງຢືນນີ້ແຫຼະ ມັນສູງແບບສູງແຮງອະ. ແມ່ນ ເມັດສູງ ສູງ ສູງ. ຖ້າວ່າຊິໃຫ້ແກ້ແບບຂາດເລີຍກໍຄື ແມ່ນ ປັບໜ້າດິນບ່ອນນີ້ໃຫ້ມັນຕ່ຳກວ່ານີ້ເນາະ. ມັນກໍຊິນອກເໜືອໃນການຈ້າງຊ່າງເພິ່ນເນາະ ເຮົາກໍບໍ່ຕິເພິ່ນຄືກັນ. ໂອ້ ແມ່ນບໍ່ອາຈານ? ຈ້າງຊ່າງກໍຊິ ທີແລກຕ້ອງປັບມາຮອດ ແມ່ນແຫຼະພີ່ນ້ອງເນາະ. ມາເຮືອນເອົາລົດພອດແລ້ວ ຕ້ອງລົດພອດແລ້ວ ມາເຮືອນແລ້ວ. ຕັ້ງແຕ່ແລກແລ້ວພີ່ນ້ອງເນາະ ທີ່ບ່າວເຜິ້ງບອກໄວ້ວ່າ ຖ້າວ່າຢາກໃຫ້ດິນມັນສະເໝີກັນ ເຮົາຕ້ອງເອົາ ບໍ່ຢາກມ້າງເຮືອນນີ້ ຕ້ອງຕັດເສົາແລ້ວຍໍກ່ອນເນາະ. ແຕ່ວ່າມັນກໍຍັງພໍໃຊ້ໄດ້ຢູ່ນະ ລົດພອດມາປັບໃຫ້ມັນຕ່ຳກວ່າລະດັບຕົວນັ້ນ. ໂດຍ ມັນກໍບໍ່ເຂົ້າແລ້ວ. ໂດຍ ແຕ່ກໍ ເຮືອນຫຼັງນີ້ມັນກໍມ້າງບໍ່ໄດ້ແລ້ວ. ໂດຍ ແລ້ວກໍເອົາໄວ້ເປັນອະນຸສອນນຳແດ່ ເຮັດເຮືອນຫ້ອງຄົວ ເຮືອນດັງໄຟເດ້ ເຮືອນຄົວເດ້. ໂດຍ ແລ້ວກໍອີກທາງແກ້ໜຶ່ງພີ່ນ້ອງເນາະ ກໍຄືຂຸດບ່າຄອງ ຫຼືວ່າຮ່ອງຄອງ ແລ້ວກໍເທປູນເຮັດເປັນຮ່ອງໄປສຸດພຸ້ນ. ແມ່ນ ແລ້ວກໍ ນີ້ ສຸດ ເອົາລົງນີ້ເລີຍ ເອົາລົງສຸດນີ້ເລີຍເນາະອາຈານເນາະ. ແມ່ນໆ ໂດຍ ເພາະວ່າອັນນີ້ມັນບໍ່ໄຫຼເຂົ້າຢູ່ແລ້ວເນາະ. ແມ່ນ ຖ້າວ່າໃຫ້ຄັກກະສັບອັນນີ້ເກຍມານີ້ໄປລົງພຸ້ນເນາະ ໃຫ້ເພິ່ນຂຸດເທື່ອລະໜ້ອຍໄປພຸ້ນກໍໄດ້ຫັ້ນນາເນາະ. ກໍຄືຊິບໍ່ເປັນຫຍັງ ເພາະວ່າເພິ່ນຢູ່ຊີວິດປະຈຳວັນ ກໍໃຫ້ເພິ່ນຂຸດອອກມື້ລະໜ້ອຍກໍໄດ້. ເຂົາເຈົ້າຢູ່ເນາະ ເຂົາເຈົ້າກໍ ຕົວໃດນ້ຳມັນເຂົ້າກໍຕ້ອງແປງເອົາແຫຼະ. ໂດຍ ແມ່ນແຫຼະ. ນີ້ນ້ຳມັນບໍ່ໄຫຼບໍ່ລີ ເຈົ້າກໍແປງເອົາແຫຼະ. ໂດຍ ເຮືອນກໍເຮືອນເຈົ້າແຫຼະເດ້. ໂດຍ ອັນນີ້ເຈົ້າເທຄືເກົ່າ ຈັກໜ້ອຍນ້ຳຝົນມາມື້ຄ່ຳນີ້ ມັນກໍເປື້ອນຄືເກົ່າ. ອໍ ຖ້າເທນີ້ກໍເປື້ອນຄືເກົ່າແຫຼະ ຕ້ອງຂຸດຄອງ ຄືເປັນການແກ້ບັນຫາທີ່ຖືກຕ້ອງແລ້ວເນາະ. ຄອງເອົາ FC ກໍຄອມເມັນມາຫຼາຍຢູ່ ໂດຍ ບໍ່ຕ້ອງຊີຣຽສດອກອາຈານວ່າ ມີແຕ່ແປງຄອງມັນ ແລ້ວກໍນ້ຳມັນກໍໄຫຼໄປແຫຼະວ່າ. ໂດຍ ແມ່ນແລ້ວພີ່ນ້ອງ ຖືກຕ້ອງຖືກຈຸດແລ້ວເນາະ. ອັນນັ້ນ ເນາະ ກໍຂໍໂທດຂໍອະໄພອີກຢ່າງໜຶ່ງເນາະ ປະຕູນີ້ຄືສີເນາະ ຊ່າງເນາະ. ແມ່ນ ຕິດສີລ້າໆ ຕິດສີຊື່ໆ ເດີພີ່ນ້ອງເດີ ມີແຕ່ເຮົາອັນນັ້ນລູບອອກ ແລ້ວກໍມັນກໍປິດໄດ້ແລ້ວ ມັນບໍ່ຍາກ. ເວລາໝົດເຮົາຈະເກັບເອົາ. ມັນ ໂດຍ ແມ່ນແຫຼະ ເພິ່ນເຮັດໃຫ້ແລ້ວສົມບູນແລ້ວ ເພິ່ນກໍຊິ ມາເກັບໃໝ່ ທີດຽວເລີຍພີ່ນ້ອງເອີຍ. ເຈົ້າຂອງເຮືອນເປີດກ່ອນ ໄດ້ບໍ່ ຊິວ່າໄດ້ແລ້ວ ແລ້ວແຫຼະ. ໂດຍ ອັນນີ້ຄືນ້ຳໃນສີມັນແຊກຊຶມເຂົ້າໄປໃນໄມ້ ໄມ້ມັນກໍອືດຂຶ້ນ. ຖ້າວ່າຖືກແດດແຮງໆນີ້ ໄມ້ມັນຊິຈ່ອຍລົງກວ່ານີ້ໄດ໋. ຕ້ອງປິດໄວ້ກ່ອນເນາະ. ຄັນວ່າເຮົາໄປກົບອອກເລີຍນີ້ ໄມ້ມັນຊິຈ່ອຍ ແລ້ວມັນຊິເລີງ ປະຕູມັນຊິປິດບໍ່ໄດ້. ເຮົາຕ້ອງ ມີແຕ່ລູບອອກໜ້ອຍໜຶ່ງນະ ໂດຍ ໃນໝ່ອງອັນສີທີ່ຊ່າງເພິ່ນທາແຫຼະ ເພາະວ່າມັນຊິຂັດຕົວນັ້ນນະ. ໂດຍ ອັນນັ້ນນ້ຳມັນເບັງໆຢູ່ໃນໝ່ອງແຖວອັນນັ້ນນະ. ແມ່ນ ຖ້າເຮົາຂັດອອກໜ້ອຍໜຶ່ງ ເຮົາປິດມັນກໍເຂົ້າດອກ ມັນກໍ ມັນບໍ່ໄດ້ແໜ້ນປານນັ້ນ. ມັນແໜ້ນໄວ້ກໍດີຄືກັນ ເວລາ ມັນແຫ້ງ ມັນຫຍັງ ມັນກໍ ມັນຍັງມາແລ້ວ ມັນຢາກອັນນັ້ນເດ້ ລົດລົງອີກໜ້ອຍໜຶ່ງເນາະ ອາຈານ. ໂຕໃຫຍ່ເຫັນບໍ່ ມາເບິ່ງຄລິບມື້ວານນີ້ ເຫັນແລ້ວ ແຕ່ທີ່ວ່າທຳມະດາໃສ່ທາງນີ້ ບານພັບ ມັນບໍ່ແມ່ນ ບານພັບໂຕນີ້ມັນຖືກເບື້ອງຂວາໝົດ ໂຕຊື່ນະ. ໂດຍ ບໍ່ຄືບານພັບໂຕນີ້ໄດ້ໃສ່ທາງໃດ. ເອົາບານພັບອັນນີ້ບໍ່? ແມ່ນ ບານພັບໂຕນັ້ນມັນ ອໍ ບານພັບນີ້ຂ້ອຍເຄີຍຊື້ໃຫ້ບ້ານນ້ອງຕົ້ນກ້າແບບນີ້ແຫຼະ. ເອີ ມັນເກັບໄປໄດ້ແຕ່ຝັ່ງນັ້ນບໍ່? ແມ່ນ ມີແຕ່ເບື້ອງຂວາ ມີແຕ່ເບື້ອງນັ້ນຢ່າງດຽວ. ເອົ້າ ແມ່ນບໍ່? ແມ່ນ ເບື້ອງຂວາເບື້ອງຊ້າຍໄດ້ບານພັບນັ້ນ. FC ຄອມເມັນມາວ່າຊ່າງເພິ່ນຕິດ ມັນໄປຝັ່ງນັ້ນມັນຜິດວ່າຊັ້ນ ມັນບໍ່ຄັກວ່າຊັ້ນ ເວລາເຮົາເປີດອອກ. ອໍ ເນາະ ມັນ ນອກຈາກ ເຈົ້າໃຊ້ເບື້ອງນີ້ຖືວ່າມັນຕົກເລີຍເດ້. ມັນມີແນວຖອດເດ້. ອໍ ມັນພິກຂຶ້ນໄດ້ເດ້ອາຈານ. ອໍ ຫຼືວ່າເຮົາປີນ ມັນມີຕົວລັອກ. ແມ່ນ ປະສົບເຂົ້າກັນໄດ້ເດ້. ມັນເປັນຕະຂໍຕົວ L ຈັ່ງຊີ້ເດ້ ຖືວ່າມັນຕົກເລີຍເດ້. ອໍ ມັນໃຊ້ຕະຂໍຊຸບເຂົ້າ. ແມ່ນ ສົມມຸດວ່າເຮົາປີນແລ້ວມັນຊິຕົກອອກ. ຕົກອອກ. ໂດຍ ຖ້າວ່າເຮົາ ມັນບໍ່ຄືບານພັບແບບນີ້ເນາະ. ບໍ່ຄື ຕົວນີ້ປ່ຽນທາງໃດກໍໄດ້. ຕົວນັ້ນລະມີ ມັນມີເບື້ອງຂວາເບື້ອງຊ້າຍ. ແຕ່ເວລາເຮົາແກ້ແລ້ວເຮົາ ມັນອັນນັ້ນບາດນີ້ເນາະ. ມັນຊິຕິດໝ່ອງມັນບາກເນາະ ຕິດມັນບາກ ມັນກໍບໍ່ງາມບາດນີ້ນະ ພີ່ນ້ອງເນາະ. ອັນນັ້ນມັນກໍໄດ້ຢູ່ພີ່ນ້ອງ ມັນກໍບໍ່ໄດ້ວ່າຊິຂີ້ລ້າຍຂີ້ເລ່ຫັ້ນນະ. ແຕ່ວ່າເຮົາປິດເຂົ້າມາທາງໄມ້ສະຫຼານີ້ ແຕກໄມ້ສະຫຼາ ເພາະວ່າເດັກນ້ອຍຫຼາຍແດ່ ວ່າຊັ້ນຊະ. ອັນນ່າ ເພິ່ນໃຫ້ເອົາມາຟາກດຽວກັນກັບຂອງຫ້ອງນີ້ ເພິ່ນວ່າ ໂອ້ ແບບວ່າ ໂດຍ ມັນເບື້ອງຂວາເບື້ອງຊ້າຍ ອໍ ມັນເປັນນຳອັນນັ້ນບໍ່? ເປັນນຳບານພັບບໍ່? ຕ້ອງປີ້ນບານພັບເດີ ບານພັບລຸ້ນນີ້ ລົງຕິ ເຮົາປະກອບຮຽບຮ້ອຍ ເຮົາຈະທາສີທອດອອກກໍໄດ້ ໂດຍ ໄປທາຢູ່ນອກກໍໄດ້ ປະກອບຮຽບຮ້ອຍແລ້ວ. ໂດຍ ນັ້ນແຫຼະບານພັບຕົວນີ້. ໂອ້ ກ່ຽວກັບບານພັບ ເຫັນບໍ່ ສອງສີເດ້ ເບື້ອງໜຶ່ງລະເບື້ອງຊ້າຍ ເບື້ອງຂວາ. ໂດຍ ເຫັນຊື່ບານປະຕູ ຊື່ບານພັບຕົວນີ້ວ່າ ຕ້ອງໄດ້ຊື່ປ່ຽນຊ້າຍຂວາໂລດ. ໂດຍ ສະຫຼັບໂລດ. ໂດຍ ໂດຍ ຊື່ສີດຽວນະ ມີແຕ່ຂວາ ຂວາໝົດ. ແມ່ນຂອງເພິ່ນແດ່ອາຈານ. FC ວ່າ ຊ່າງເພິ່ນຕິດຕັ້ງໄປອັນຄົນລະຝັ່ງທາງ ມັນຄືບໍ່ເອົາມາທາງດຽວກັນວ່າຊັ້ນ. ມັນບານພັບຊ້າຍກັບຂວາບໍ? ແມ່ນ ມີຊ້າຍມີຂວາ. ມີແບບນີ້ອັນນຳເນາະ. ມັນກໍຖອດເບິ່ງໂລດ ຖອດໄດ້ ບານໃຫຍ່ນະ ຖອດໄດ້ ຍົກເປັນແຜງເລີຍ ເປັນແຜງເລີຍໄດ້. ໂດຍ ມັນມີແນວຊຸບເດ້ ມັນມີຫູ ມີອັນບໍ່? ໂດຍ ໂດຍ ມັນເປັນລັອກ ເປັນລັອກຕົວແອວພີ່ນ້ອງເນາະ. ອໍ ນະ ລູກສາວແຕວ ເອົາອີກແລ້ວເດ້. ໂອ້ ລູກສາວແຕວບໍ່? ເອົາ ຄືວ່າລູກສາວແຕວຈ້ະ ຄືກັນຊິບໍ່? ໝໍນັ້ນກໍຄືແບບນີ້ແຫຼະ ຫ່າງແມ່ບໍ່ໄດ້ ແຕ່ອຸ້ມຢ່າງດຽວເລີຍ ໄຫ້ເວລາຖ່າຍຄລິບ ໂອ້ຍ. ໂດຍ ແຕ່ນີ້ກໍຄືກັນ. ໂດຍ ໄປ ເອົາ ຂອບໃຈທາງອາຈານຫຼາຍໆ ທາງອາຈານກໍມີແຕ່ຊິເພີ່ມເຕີມຂຶ້ນ. ໂດຍ ໂດຍ ເນາະ ເນາະ ຂໍໂທດຂໍອະໄພນະ. ຕອນນີ້ກໍລົງ ອາຈານກໍຊິຊື້ປູນມາເພີ່ມເນາະ. ເອົາ ເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາຕອນສວຍໆ ກໍມາໂອ້ລົມເລື່ອງປັບປຸງ ຫຼືວ່າແຕ່ງເຕີມອີກໜ້ອຍໜຶ່ງພີ່ນ້ອງເນາະ. ໃຫ້ຖືກອົກຖືກໃຈເນາະ ທັງຜູ້ຢູ່ ແລະ ຜູ້ເຮັດນັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ເພິ່ນກໍຊິຂຸດຄອງຕົວຢູ ຕົວຢູນີ້ພໍດີພີ່ນ້ອງເນາະ ເພາະວ່າລົດຢຽບໄປຢຽບມາແຫຼະ ຕົວວີຢ້ານມັນເລິກໂພດ. ສະບາຍດີທາງລຸງໜວດເພິ່ນພີ່ນ້ອງເນາະ ແລະ ທາງອາຈານເພິ່ນຊິໃຫ້ປັບຄອງນ້ຳ ຄືໂອ້ລົມກັນໄວ້ແຫຼະພີ່ນ້ອງເນາະ. ກໍບໍ່ໄດ້ຜິດທີ່ວ່າເພິ່ນດອກພີ່ນ້ອງເນາະ ກໍຜິດທີ່ວ່າຕັ້ງແຕ່ແລກເລີຍນະພີ່ນ້ອງ ເພາະວ່າດິນຕ່າງລະດັບກັນເດ້ເນາະ. ຖ້າວ່າເຮົາບໍ່ຂຸດໃຫ້ມັນຕ່ຳລົງ ຄັນວ່າເຮົາບໍ່ຢາກໄດ້ພື້ນເຮືອນສູງນີ້ ຄືເຮົາເທເລີຍ ເຮືອນກໍຊິຕ່ຳກວ່ານີ້ອີກ. ອັນນີ້ເຮົາຢາກໃຫ້ເຮືອນມັນສູງ ເພາະວ່າເສົາເຮົາມັນສຸດເລີຍເດ້. ຖ້າຊິງັດຂຶ້ນ ງັດຕີນເສົາຂຶ້ນເນາະ ແລະ ບ່າເສົາຕົວນີ້ກໍຊິພົ້ນຂຶ້ນນະ. ມັນຕ້ອງຈັ່ງຊີ້ພີ່ນ້ອງ ຂຸດດິນລົງແລ້ວກໍຖົມໃຫ້ມັນເຖິງບ່າເນາະ ແລ້ວກໍໄປປັບຕົວນັ້ນເອົາເນາະ. ດຽວຊິພາພໍ່ລຸງຂຶ້ນໄປເບິ່ງບານພັບອີກພີ່ນ້ອງເນາະ ວ່າເປັນແນວໃດເນາະ. ປະຕູໃກ້ແລ້ວພີ່ນ້ອງເນາະ ແລ້ວໄປແລ້ວຂ້າງໜຶ່ງ. ເອົາ ກິນເຂົ້າແລ້ວບໍ່? ຍັງ. ໂອ້ ໂຕຊ່າງເຮົາກໍລຸຍແຕ່ເຊົ້າພີ່ນ້ອງເນາະ ໜ້າດຳຄ້ຳຄຽດເຂົ້າເພິ່ນກໍໄດ້. ບໍ່ເປັນຫຍັງພີ່ນ້ອງເນາະ ຄ່ອຍແກ້ໄຂໄປ. ເພິ່ນ ອໍ ເພິ່ນວ່າຊິໃຫ້ປິດອັນນີ້ມາເຂົ້າຈັ່ງຊີ້ ຄືບານພັບມັນເປີດມາຈັ່ງຊີ້ເນາະ. ໂດຍ ບານພັບເພິ່ນຊື້ແຕ່ເບື້ອງຂວາມາພີ່ນ້ອງເນາະ. ຖ້າວ່າເຮົາປິດເຂົ້າຫຼັງອັນນີ້ມັນກໍຊິງັດກັນນີ້ ນີ້ ປິດຕົວນີ້ລົງລຸ່ມນະ ຖືວ່າຕົກເລີຍ. ໂດຍ ແມ່ນແຫຼະ ຢູ່ເດ້. ຄືຕົວນີ້ຖ້າວ່າເຮົາຫງາຍຂຶ້ນ ແມ່ນ ອັນນີ້ຊິຢູ່ເທິງ ອັນນີ້ກໍລົງລຸ່ມ ເຫັນບໍ່? ໄປເລີຍ. ໂດຍ ເອົາຕົວນີ້ໄປ ເອົາໄວ້ຢູ່ລຸ່ມ ຊິບໍ່ຮັບປະກັນຕົກເລີຍເດ້. ໂດຍ ມັນກໍເກາະຢູ່ຈັ່ງຊີ້ຕົວະ ຊ່າງ. ແມ່ນ. ບໍ່ແລ້ວ ຖ້າວ່າເຮົາປີ້ນຂຶ້ນ ເຮົາຈັບ ມັນກໍຊິເກາະຢູ່ຈັ່ງຊີ້ຕົວະ ມັນກໍເກາະຢູ່ຄືກັນເລີຍ. ບໍ່ຢູ່ບໍ່? ໃຊ່ ແລ້ວກໍຕິດເບິ່ງນີ້ລະບໍ່ໄດ້. ອັນນີ້ຖອດອອກຕອນເຮົາໄດ້. ໂດຍ. ຕົວນີ້ເອົາມາໃສ່ຂອງພຸ້ນຕົກ ນີ້ ດຽວໃຫ້ມາພີ້ ພໍດີປະຕູຕົກ. ປິ່ນຂຶ້ນໄປເລີຍເນາະ. ຕົກໄດ໋ພີ່ນ້ອງ ຕົກໄດ໋ ຕົກໄດ໋ ເພາະວ່າໂຕນີ້ເປັນໂຕຄ້ຳໄວ້ ນີ້ ໂຕນີ້ເປັນໂຕຄ້ຳໄວ້ ຕົກ ຕົກເນາະ ແມ່ນໆ ຕົກ ຕົກເນາະ ຕົກນຳຂອງເພິ່ນຢູ່ ເປັນໂຕ L ບໍ່ ໂຕ R ຫຼືໃດ ກ່ອນພີ່ນ້ອງເນາະ ສົມມຸດວ່າປີນຂຶ້ນ ປີນປັບຂຶ້ນ ປີນປັບຂຶ້ນ ໂຕນີ້ຊິເປັນໂຕຈັບແທນ ກໍຢູ່ເດ້ເນາະ ໂຕນີ້ຊິມາຕິດປະຕູ ໂອ້ ຕ້ອງໄດ້ບໍ່ແມ່ນບໍ່ ເນາະ ເບິດແລ້ວບໍ່ບານພັບ ເອົ້າ ເພິ່ນວ່າອັນນັ້ນກໍ ເອົາ ຮຽບຮ້ອຍເນາະ ຊ່າງເນາະ ທາງນີ້ເນາະ ໂດຍ ໂອ້ໂຫ ໃຫຍ່ເນາະ ເບິ່ງກັນ ເບິ່ງກັນ ອໍລຶ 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 ໂອ້ ສອງຫ້ອງ ໜຶ່ງຫ້ອງໂຖງໃຫຍ່ພີ່ນ້ອງເນາະ ເປັນບ່ອນນັ່ງຄອຍທາງ ເປີດໂລ່ງ ຊີ້ແຫຼະ ມັນຈັ່ງບໍ່ແອອັດເນາະ ອາກາດກໍປອດໂປ່ງ ອຶບ ອຶບ ເອົ້າ ນີ້ເພິ່ນຈະວ່າອັນຖືກລັກເນາະ ພໍ່ນ້ອງປູນາ ສະບາຍດີອ້າຍ ສະບາຍດີ ໃສ່ໝວກກັນນັອກ ຕ້ອງຈັ່ງຊີ້ພີ່ນ້ອງເນາະ ເພື່ອກັນຄຳຕີຜູ້ຢູ່ເທິງຕົກໃສ່ເນາະ ຖືກຕ້ອງ ຖືກຕ້ອງ ອ້າຍເພິ່ນເຮັດຖືກຕ້ອງຫຼາຍເນາະ ຕ້ອງໃສ່ໝວກກັນນັອກ ເອົາເບິ່ງກັນພີ່ນ້ອງເນາະ ເບິ່ງນຳກັນຕື່ມອີກ ໂອ້ ທາງນ້ອງໃຈດີເພິ່ນໄປໃສເດ້ເນາະ ຄືບໍ່ເຫັນເນາະ. ໃສ່ ແບ່ງສີ່ດ້ານນະ ດ້ານໜ້າສອງ ດ້ານນັ້ນ ດ້ານນັ້ນ ດ້ານນີ້ ເພື່ອໃຫ້ຕົກ ອັນໃດອາຈານ ແລ້ວຢູ່ດອກ ແນວໃດກໍວາງແຜນໄວ້ແນວໃດກໍ ບໍ່ ເວົ້າອັນນີ້ ເວົ້າໃສ່ໄມ້ລະແນງ ແຕ່ງໄມ້ລະແນງ ແຕ່ງສີໜ້າ ແຕ່ງໜ້າທາຄິ້ວ ແຕ່ງໜ້າທາຄິ້ວ ໂອ້ ເພື່ອນຢູ່ແລ້ວ ອໍ ເພິ່ນຊິອອກມານີ້ ຈຶ່ກລົງມານີ້ ແລ້ວກໍຈຶ່ກຫັ້ນ ຈຶ່ກຫັ້ນ ຈຶ່ກຫັ້ນ ເພິ່ນເອີ້ນລະແນງເນາະນີ້ເນາະ ໂດຍ ໂດຍ ຊ່າງກຳລັງຈັບອັນນີ້ຢູ່ ມີແຕ່ອັນນັ້ນ ຊ່າງຈັນເນາະ ຊິແອ້ມທາງປະຕູນ້ອງເຈດີເນາະ ມື້ນີ້ນະ ຄິດວ່າຊິພໍຢູ່ບໍ່ ໄມ້ຜາສະຫຼານີ້ ໄມ້ສະຫຼາບໍ່ອາຈານ ແຕ່ມີແຕ່ວ່າງເດ້ອາຈານເດ້ ແບບ 50 50 ໄປຕອນນີ້ ໂອ້ ໜ້າຊິຍັງອີກຈັກຫ້າແຜ່ນເດີ ດັ່ງແລນີ້ຄຳນວນບໍ່ເປະປານໃດ ຄະແນນວ່າມັນບໍ່ພໍ ໂອ້ ຊ່າງເພິ່ນຄຳນວນໃຫ້ຮຽບຮ້ອຍບໍ່ ມັນຊິແລ້ວແລ້ວເພິ່ນ ບໍ່ແມ່ນເຮົາໄດ້ຄຳນວນ ຊ່າງເຂົາຄຳນວນ ໜ້າຊິເຫຼືອອີກຕັບໜຶ່ງ ບໍ່ຕັບໜຶ່ງກໍສີ່ແຜ່ນເນາະ ຊ່າງເນາະ ໝ່ອງນັ້ນແຫຼະເນາະ ເອົາເນາະ ຂອງຂາດດີກວ່າຂອງເຫຼືອ ເຫຼືອຫຼາຍກໍບໍ່ດີເນາະ ແມ່ນຂອງເພິ່ນພີ່ນ້ອງເນາະ ເອົາເທື່ອລະໜ້ອຍ ແຕ່ວ່າເຮົາສັ່ງຕະຫຼອດ ທະຍອຍສັ່ງ ຊິເພິ່ນເສຍຄ່າສັ່ງ ຄ່າສົ່ງເພິ່ນຢູ່ບໍ່? ບໍ່ເສຍຕິເນາະອາຈານ? ບໍ່ ບໍ່ເສຍ ເພາະວ່າລາວກາຍມາທາງນີ້ເດ້ ອໍ ໂດຍ ໂດຍ ແຕ່ລາວບໍ່ກາຍມາທາງນີ້ ຕ້ອງເສຍ ໂດຍ ເນາະ ໃຄຢູ່ພີ່ນ້ອງເນາະ ລາວມາວຽກທາງນີ້ເດ້ ກໍເລີຍ ເພິ່ນມາວຽກທາງນີ້ກໍເລີຍຝາກເພິ່ນຂຶ້ນມານຳເນາະ ເອົາ ບໍ່ເປັນຫຍັງພີ່ນ້ອງ ແຕ່ວ່າເສຍຄ່າສົ່ງນີ້ກໍບໍ່ຢາກຄັກປານໃດເນາະ ອັນນີ້ໃຄແດ່ ແຕ່ບໍ່ໄດ້ເສຍຄ່າສົ່ງ ເອົາ ອັນນີ້ເປັນພໍ່ຄົວເນາະ ເນາະ ຮັບໜ້າທີ່ເປັນພໍ່ຄົວ ໄດ້ ຊິເຮັດຫຍັງສູ່ອັນທາງທີມງານຊ່າງເພິ່ນກິນມື້ນີ້? ວ່າມີເມນູຫຍັງມື້ນີ້ ມີເມນູຫຍັງ? ໂອ້ໂຕ ມ້າມ ຫຼືວ່າກະເພາະງົວພີ່ນ້ອງເນາະ ຕົ້ມໃສ່ໝໍ້ໜຶ້ງເລີຍນີ້ເນາະ ຊິລາບບໍ່ນີ້? ຊິລາບ ລາບສຸກພີ່ນ້ອງເນາະ ເອົາລະພີ່ນ້ອງເນາະ ຜັກຫຍ້າຂາຫຸ່ນເພິ່ນກໍຊື້ມາຮຽບຮ້ອຍ ໂອ້ ອ້ ຄືບໍ່ເຫັນນ້ອງໃຈດີເພິ່ນເນາະມື້ນີ້ເນາະ ໄປໃສເດ້ມື້ນີ້ເນາະ. ອຶບ ປາໂທ້ ເບິ່ງເນາະ ນ້ອງລະວອນ ເຫັນນ້ອງໃຈດີບໍ່? ໂອ້ ສົງໄສຢູ່ໂຮງງານພີ່ນ້ອງເນາະ. ເອົ້າ ກະຊິປະມານນັ້ນພີ່ນ້ອງເນາະ ຜິດພາດຫຼືຈັ່ງໃດກະກາບຂໍໂທດຂໍອະໄພນຳພີ່ນ້ອງເນາະ. ຈຸດພາດ ຫຼືວ່າຈຸດທີ່ມັນບໍ່ຄັກບໍ່ແນ່ໃນມື້ນີ້ເນາະ ເຮົາກະເກັບໄວ້ເປັນບົດຮຽນໃນມື້ໜ້າເນາະ. ເຮົາກະເຮັດຕະຫຼອດຢູ່ດອກເນາະ ໄປຕະຫຼອດ ບໍ່ແມ່ນຊິຢຸດແຕ່ມື້ນີ້ມື້ດຽວເນາະ ຜິດພາດມື້ນີ້ ມື້ໜ້າປັບປຸງແກ້ໄຂໃໝ່ເນາະ. ຖ້າວ່າມັນຖືກນີ້ເຮົາຊິບໍ່ຄ່ອຍຈຳປານໃດ ຖ້າວ່າມັນຜິດນີ້ເຮົາຊິຈຳຄັກຈຳແນ່ດີເດ້ເນາະ. ເຮົາກະລອງເບິ່ງພີ່ນ້ອງເນາະ ເພາະວ່າອີກຫຼັງໜຶ່ງກະຄືບ້ານນ້ອງໃຈດີ ນ້ອງລຽງເພິ່ນພີ່ນ້ອງເນາະ. ບໍ່ຮູ້ວ່າຊິຂຶ້ນມາຮູບແບບໃດ ຊິເປັນຮູບແບບໃດ ຊິເອົາລັກສະນະໃດ ຮູບຊົງບ້ານແບບໃດ ກະລໍລຸ້ນເບິ່ງນຳກັນພີ່ນ້ອງເນາະ. ທີ່ແນ່ໆນີ້ຄືເສົາເກົ້າຕົ້ນເນາະ ເສົາເກົ້າຕົ້ນ ແລ້ວກະລອງເບິ່ງເນາະ ວ່າຊິສ້າງນີ້ຫຼືສ້າງໜ້າເນາະ. ທາງຊ່າງແຫຼເພິ່ນກະຄອຍແກ້ໄຂໃຫ້ຢູ່ພີ່ນ້ອງເນາະ. ຖ້າວ່າເຮົາປັບດິນໂຕນັ້ນກະຊິບໍ່ໄດ້ປັບຫຼາຍເນາະ ຖ້າວ່າເຮົາປັບແຕ່ເປັນຫ້ອງນ້ຳມັນກະຊິໄດ້ຢູ່ເນາະ. ພື້ນຕາລ່າງກະຢາກໂອເຄແລ້ວພີ່ນ້ອງເນາະ ແຕ່ແນມລວມແລ້ວຄືທາງຫຼັງຕ່ຳເນາະພີ່ນ້ອງເນາະ. ເອົາ ຕ່ຳແລ້ວຈັ່ງບໍ່ຮ້ອນເນາະ. ຫຼັງຄານີ້ກະຢາກ ໂຕນີ້ຢາກຕ່ຳໂພດເນາະພີ່ນ້ອງເນາະ ນີ້ແນວໃດ ເພາະເຮົາມາແນມເບິ່ງໄກໆຫັ້ນນະ ເພາະວ່າໂຕນີ້ຍາວເດ້ ຫຼັງຄາໂຕນີ້ເບີດຕ່ຳໂພດ ຖ້າເບີດຂຶ້ນຈັກໜ້ອຍໜຶ່ງ ຈຸດນີ້ຊິງາມເລີຍເນາະ ຫຼືວ່າຮູບແບບບ້ານເພິ່ນແບບນີ້ເນາະ ຫຼືແນວໃດ. ເອົາ ລໍລຸ້ນເບິ່ງນຳກັນພີ່ນ້ອງເນາະ. ເຮົາເວົ້າກັນຫຼາຍຢ່າກັນຫ່າງເນາະ ຜິດພາດ ຫຼືບໍ່ຖືກບໍ່ຕ້ອງກັນໃດກະເມັ້ນເຂົ້າມາພີ່ນ້ອງເນາະ. ເຮົາເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.